ະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງແພດມີຜູ້ເປີດຄົນລະຍອນ ແລະກໍພວກອັກເສບ. ມາກິນເຂົ້ານຳກັນເດີພີ່ນ້ອງເດີ, ກິນເຂົ້າເຊົ້າ ແກງຈືດ ແກງຈືດໄກ່ໃສ່ຫຼາຍຢ່າງ ໃສ່ໝາກຟັກ ແລ້ວກໍໝາກອຶ ໝາກກະຈຽບຂຽວ ແຄຣອດ ແລ້ວກໍອີ່ຫຍັງ ເຕົ້າຫູ້ໄຂ່ໄກ່ ປະມານນີ້. ອັນນີ້ແກ້ວມັງກອນ ໝາກມັງກອນ ກິນກ່ອນອາຫານ ກິນອັນແກ້ວມັງກອນກ່ອນກິນເຂົ້າ. ມາເດີພີ່ນ້ອງເດີ ກິນນຳກັນ. ຊິກິນເຂົ້າດົນເນາະ ເພາະວ່າເຮົາຕ້ອງຄອຍຫຍ້ຳ ຫຍ້ຳດົນໆ ຫຍ້ຳໃຫ້ມັນແຫຼໃສ່ປາກກ່ອນກືນ. ຖ້າເຮົາຊິກິນໄວ ເຮົາກືນໄວ ແບບວ່າເຮົາບໍ່ໄດ້ຫຍ້ຳໃຫ້ມັນແຫຼກ່ອນ ເຮົາກືນເລີຍ ມັນຊິເຮັດໃຫ້ເຈັບທ້ອງ ແໜ້ນທ້ອງ. ເຮົາຕ້ອງຊ່ວຍຍ່ອຍກະເພາະອາຫານ ເພາະວ່າເຮົາເປັນກົດໄຫຼຍ້ອນ ແລ້ວກະເພາະອາຫານອັກເສບ ແດງເລີຍ ອັກເສບຫຼາຍເດ້ ຫຼອດອາຫານກະອັກເສບ. ເຮົາຕ້ອງກິນຊ້າໆ ແລ້ວກະຫຍ້ຳດົນໆ ຫຍ້ຳຈົນມັນແຫຼວໃນປາກນະ ເຮົາຈຶ່ງກືນ. ເຮົາກິນໄດ້ມີແຕ່ແກງຈືດກັບແບບພວກຕົ້ມຈືດ ແກງຈືດ ຕົ້ມຈືດ ແລ້ວກະໜຶ້ງ. ໝາກໄມ້ກະກິນບໍ່ຫຼາຍ ກິນໄດ້ບໍ່ຫຼາຍ ກິນໄດ້ແຕ່ໝາກໂມ ໝາກມັງກອນນີ້ ແກ້ວມັງກອນນີ້ ແລ້ວກະໝາກພ້າວກິນໄດ້ແຕ່ນ້ຳ. ແອັບເປິ້ນ ພວກສົ້ມພວກຫຍັງນີ້ ເຮົາກິນບໍ່ໄດ້ ກິນແລ້ວມັນຮູ້ສຶກເຈັບທ້ອງແສບທ້ອງ ເຮົາເລີຍບໍ່ກິນ. ພວກປີ້ງຍ່າງນີ້ເຮົາກະກິນບໍ່ໄດ້ ກິນໄດ້ແຕ່ພວກຕົ້ມຈືດນີ້ແຫຼະ ແກງຈືດ ແລ້ວກະໜຶ້ງ. ຈຳພວກໜຶ້ງນະເຮົາກິນໄດ້ ຊີ້ນໝູນີ້ເຮົາກະກິນໄດ້ຢູ່ໜ້ອຍໜຶ່ງ ກິນບໍ່ຫຼາຍ. ເຮົາກິນຫຼາຍມັນກະແບບວ່າມັນມັນໆ ຊີ້ນໝູ ກິນຫຼາຍມັນຮູ້ສຶກຍືດທ້ອງ ແໜ້ນທ້ອງ. ມາຮອດນີ້ກະຂໍຈົບຄລິບເທົ່ານີ້ກ່ອນເດີພີ່ນ້ອງ. ຢ່າລືມກົດໄລ ແລະ ກົດຕິດຕາມໃຫ້ກັບຊ່ອງແພດມີຜູ້ປ່ວຍກົດໄຫຼຍ້ອນ ແລະ ກະເພາະອັກເສບ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປ. ແລ້ວເຮົາຊິອັບເດດອາການໄປເລື້ອຍໆໃຫ້ພີ່ນ້ອງໄດ້ເບິ່ງ. ແລ້ວພົບກັນໃໝ່ໃນຄລິບໜ້າ. ຂໍຂອບໃຈ.